ຍັງຢູ່ຕົນເກົ່າ ແມ່ນພວກເຈົ້າມາແຕ່ໃສ? ໂອ້ຍ ພວກຂ້ານ້ອຍນີ້ມາຈາກໄພກຳ ເມືອງໝັ້ນ ເມືອງຄຳທອງ ແດນອົບອຸ່ນ ເມືອງບາງຄັ້ງສົມບູນ ອະດີດແຕ່ຄາວແຕ່ກ່ອນກີ້ ບໍ່ມີແລ້ວທີ່ທຸກຈົນ. ໄດ້ຍິນເພິ່ນຊາວເວົ້າວ່າ ພະເຈົ້າກໍ່ແຜ່ນດິນ ພະອິນກໍ່ແມ່ນ້ຳ ນາງນ້ອຍເມຂະລາ. ໄດ້ຍິນຂ່າວວ່າລູກຫຼານທາງນີ້ໄດ້ປຸກເຄຫາຫ້ອງເຮືອນສູງຫຼັງໃໝ່ ເກີດມີຄວາມເຫຼື້ອມໃສວ່າຢາກມາຄູນຄ້ຳ ຫວັງໃຫ້ປັກຄຸ້ມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະຂ້ານ້ອຍ ວ່າຕິ. ວ່າຜູ້ໃດເປັນຜູ້ເຮັດ ຜູ້ໃດເປັນຜູ້ສ້າງ ເທວະດາໃດນິລະມິດມາວ່າຕິ. ເອົາ ຟັງເດີ ຂ້ານ້ອຍຊິເວົ້າໃຫ້ຟັງເດີ. ເສົາຕົ້ນທີໜຶ່ງທາງໜ້ານີ້ຊື່ພິທັກທົມນາງາມ, ຕົ້ນທີສອງນີ້ຊື່ນາເມືອງທົມ, ຕົ້ນທີສາມນີ້ຊື່ຊົມພະນະຄອນ, ຕົ້ນທີສີ່ນີ້ຊື່ວ່າທ້າວຂຸນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຂຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງໂພຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມຸງຄຸນ, ຕົ້ນທີເກົ້ານີ້ຊື່ວ່າຕັ້ງໃຈໝັ້ນ, ດັ່ງນັ້ນຊື່ວ່າເຈົ້າຕໍ່ ປອງລໍຊື່ວ່ານາງຄຳໄຫຼ, ບັນໄດທາງໜ້າຊື່ວ່ານາງຄຳແກ້ວ, ຂາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ປະເຊັນຊື່ວ່າທ້າວສັດຊື່, ໄຊຍົວຄືຊື່ວ່າທ້າວຄຳແສນ, ໄມ້ລະແນງຊື່ວ່າທ້າວລະໄມ, ອົກໄກ່ຊື່ວ່າທ້າວບຸນຮຽງ, ຄຽງໄພຊື່ວ່າທ້າວບຸນຊູ, ປ້ານລົມຊື່ວ່ານາງຖົມເຖົ້າ, ກ້ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່າທາງລົມເຂົ້າ, ຄຸມາເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວກໍງາມດີອ່ອງຕ່ອງ. ໃຜໄດ້ຂຶ້ນຢູ່ແລ້ວອາຍຸໝັ້ນຂວັນຍືນ, ນອນກາງຄືນໃຫ້ຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມາບຽດບຽນໄດ້. ນີ້ລະເພິ່ນວ່າເຮືອນພະຍາອິນ ພະຍາພົມຕົກແຕ່ງ ພະຍາແຖນແບ່ງປັນໃຫ້ ມາໄວ້ດອກເຫດມູນ. ມີແຕ່ຄູນກັບຄູນ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນທອງຄັບຄັງ ສ້າງມາອັ່ງເຕັມຖົນ, ເພື່ອຄູນເຕັມແລ້ວ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ. ເຄາະກໍບໍ່ໃຫ້ເຫັນ ເວນກໍບໍ່ໃຫ້ໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນຄຳເກົ້າກະປຸ້ມ ເຮືອນຢູ່ຊຸ່ມກິນເຢັນ. ເປັນພໍ່ຊິມຂອງເຈົ້າ ວາສະໜານຳສົ່ງແທ້ນໍ ເຕາະຕ້ອງຫຼົງ, ບຸນນຳສົ່ງເຈົ້າແທ້ນໍ ເຕາະຕ້ອງຫຼອງ, ທອງຄຳອັນລ້ຳຄ່າ. ຄັນບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍຊິບໍ່ເຫັນໄດ້ຂ້ານ້ອຍ. ອັນວ່າໂລຄາໄຂ້ຫວັດໄອ ຫຼື ພະຍາດໂລກໝູ່ນັ້ນໝູ່ນີ້ ຜູ້ຂ້າບໍ່ໄດ້ເອົາມານຳເດີ ອັນນີ້ເດີ. ມັນບໍ່ມີ ບໍ່ໄດ້ເອົາມາດອກ ຖິ້ມເບິດແລ້ວ. ຢູ່ດີມີແຮງແລ້ວບັດນີ້. ຢ່າຟ້າວໂພດນະ ເອົາ ເວົ້ານຳຫຼັງເດີ. ອິຕິປິໂສ ພະຄະວາ ອິຕິປິໂສ ພະຄະວາ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສວາກຂາໂຕ ພະຄະວະຕາ ທຳໂມ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ມີຄວາມສຸກຢູ່ເຢັນປານນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາຄືນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເຕໂຊພາຍປາບມານທັງຄ້າຍ. ຫຼັງກໍ່ສ້າງນົບພະລາດເຮືອນຫີນ ຝູງນາໂຄຢ່າທ່ຽວມາທາງນີ້. ນັ່ງລົງ ນັ່ງຈັກໜ່ອຍ. ຂໍຂະມາແມ່ຄັນໄດກ່ອນເດີ. ສາທຸເດີ ເຈົ້າຜູ້ປັນໄດ້ແກ້ວ ຂ້າຂໍທອງທ່ຽວເຖິງແມ່ຖອນ ຢ່າໄດ້ມີກຳເວນ ແບບວ່າຕີນຊຸນເຈົ້າ. ຍາມເມື່ອຍິງໄຊຂຶ້ນຖູໄຖ ເອົາຕີນໄຕ ຢ່າໄດ້ເປັນບາບຮ້າຍ ນ້ຳສຽງຕ້ອຍຕ່ຳ. ຍາມເມື່ອໂຈນມານຂຶ້ນເທິງເຮືອນ ໃຫ້ເຈົ້າໄລ່ແນ່ຖອນ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງບ້ານໃຫ້ຕື່ນນອນແດ່ເດີ ເຈົ້າແມ່ເອີຍ ສາທຸ. ຫົດຕີນເດີ ຫົດຕີນເຈົ້າຂອງເຮືອນເດີ ຢຽບ ຫົດ ໃຫຍ່ນີ້ກ່ອນເນາະ. ເອົາ ຫົດຢາ ເອົາ ຢຽບຂັນໜຶ່ງ ໃຫ້ເງິນໝື່ນໄຫຼມາຮອງ. ເອົາ ຢຽບຂຶ້ນມາ ຢຽບຂັນສອງ ໃຫ້ເງິນແສນເງິນລ້ານໄຫຼມາເຂົ້າ. ເອົາ ຢຽບຂຶ້ນມາ ຢຽບຂັນສາມ ພີ່ນ້ອງເຕົ້າເຂົ້າມາຫາ. ຢຽບຂັນສີ່ ໃຫ້ທາສີທາສາມາຄອຍຮັບໃຊ້. ຢຽບຂັນຫ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແລ້ວບາດນີ້ຢູ່ເຢັນເປັນສຸກເດີ ສາທຸ. ເອົາ ເຂົ້າມາ ເອົາ ເຊີນເດີ ເຊີນເດີ ສະໜົມເສນາອາມາດເດີ. ເອົາ ເຂົ້າມາ ເຂົ້າມາ ມາຄ້ຳມາຄູນແລ້ວມື້ນີ້ເນາະ. ຄ້ຳຄູນໃຫ້ເພິ່ນໄດ້. ໄປ ເຂົ້າໄປລູກ.